ເວົ້າເລື່ອງຫຼິ້ນໜຶ່ງໆນີ້ ຫຼິ້ນກັບໂຕໃດກະພໍຫຼິ້ນຢູ່ໃດ໋. ແຕ່ວ່າເຈີກັບຊັນນີ້ຕິ ໂຄດພໍ່ໂຄດແມ່ມັນຫົວຮ້ອນ. ມັນແກ່ງແຕ່ສະໝຸນມັນມາ ແລ້ວມັນກະຢືນສຽບເບັດ ຊັກວາວໂກ້ຢູ່ ມັນເຮັດ ປາໂທ້ ເຫຼືອໃຈຂະໜາດທຸກຄົນ ຫຼິ້ນກັບຊັນນີ້. ຊິພໍຊິໄດ້ຂ້າກໍບໍ່ໄດ້ຂ້າເດ້ ພໍຊິຕາຍແລ້ວມັນແລ່ນໜີ. ບໍ່ພໍແຕ່ວ່າເລືອດເຮົາຊິເບິດແລ້ວມັນແລ່ນມາຫາ. ໂຄດກວນຂະໜາດນັ້ນ ຫຼິ້ນກັບຊັນ. ຊິຕຶງສ່ຳໃດກໍຢ່າ ແບບຫົວຮ້ອນນະ ເຈີກັບຊັນ. ບໍ່ມີສະເຕັບທີ່ວ່າຈະເຈີກັບຊັນແບບຄັກໆນີ້ຈັກເທື່ອນະທຸກຄົນເນາະ. ມີແຕ່ສະເຕັບດຽວໂລດນະ ມີແຕ່ວ່າແກ່ງສະໝຸນເພິ່ນມາແລ້ວບາດນີ້ ເພິ່ນຕີເຮົາ ກະວ່າເລືອດເຮົາຊິເບິດ ເພິ່ນແລ່ນເຂົ້າມາໃສ່. ແຕ່ວ່າເລືອດເພິ່ນຊິເບິດ ບາດນີ້ເພິ່ນແລ່ນໜີ. ອາໂກຍ ຈັ່ງແມ່ນວ່າເຈົ້າເກັ່ງອີ່ຫຼີອີ່ຫຼໍເນາະ. ກະບໍ່ໄດ້ເກັ່ງປານໃດດອກ ແຕ່ວ່າເຈີກັບຊັນຍາມໃດນີ້ຍອມຮັບວ່າຫົວຮ້ອນນະທຸກຄົນເນາະ. ແຕ່ກະບໍ່ເຄີຍແພ້ຊັນໃດ ເອົາຊະນະໄດ້ຕະຫຼອດນະ. ກະບໍ່ໄດ້ເກັ່ງດອກ ແຕ່ວ່າເຮັດແທ້ໄດ໋ບາດນີ້. ແຕ່ວ່າຊັນນີ້ກະ ໃຜທີ່ວ່າຫຼິ້ນຕຶງກະຈັດໃໝ່ເນາະທຸກຄົນເນາະ. ມາລອງໃສ່ນະຈັກບາດ. ມັນຢາກຕຶງຫຼາຍທຸກຄົນເນາະ. ຄັນວ່າເລື່ອງສະເຕັບຢືນສູ້ນີ້ມາໂລດຊັນນີ້ ມາຈັກ 10 ຊັນກໍບໍ່ສູ້ບໍ່ໄດ້ເນາະ. ແຕ່ວ່າສະເຕັບຕີແລ່ນໜີແລ່ນໜີຍອມຄືກັນ ຊັນສະເຕັບແນວນັ້ນຍອມຄືກັນເນາະ. ຊິຕາຍແລ້ວເພິ່ນແລ່ນໜີ ຄັນວ່າເຮົາຊິຕາຍແລ້ວເພິ່ນແລ່ນມາຂ້າ ອາໂກຍ ແນວນີ້ກໍຍອມຄືກັນແຫຼະ. ຄັນສະເຕັບແນວນີ້ ຄັນສະເຕັບຢືນສູ້ໃຫ້ເຈົ້າມາຈັກ 10 ຊັນໂລດນະ ຕໍ່ເຈົ້າພ້ອມ. ມາເປັນຝູງໂລດນະ ມາເບິດທີມງານເຈົ້າໂລດ. ຂ້ອຍຊິເຮັດເຈົ້າແບບຮ້ອງໂອ້ຍໂອ້ຍໂລດນະ ສູ້ບໍ່ໄດ້ຈັກດີ້ນະທຸກຄົນເນາະ. ລອງ